ນ້ອຍ ຊີວິດນ້ອງບຸດສະບາ ຜູ້ທີ່ ຖ້າບໍ່ເຮັດກໍບໍ່ ນຳກັນກັບແມ່ເມື່ອວານນີ້ ເປັນຄົນຜ່າ ແມ່ເປັນຄົນ ຜ່າແລ້ວກໍເກັບໄວ້ເນາະ. ໂດຍ. ຜ່າສອງຄົນກັບແມ່ພີ່ນ້ອງ. ໃຊ້ແນວໃດເກັບກ້ອງເກັບຫຍັງ ໃສ່ລໍ້ ໃສ່ລໍ້ ໃສ່ຫຼາຍເດ້ ໜັກເດ້. ເບິ່ງນ້ອງເພິ່ນເຮັດກ່ອນພີ່ນ້ອງເອີຍ ຈັກໜ່ອຍຊ່ວຍນ້ອງເພິ່ນ ເບິ່ງວິທີນ້ອງເພິ່ນເຮັດກ່ອນແນວໃດ. ໂອ້ ລຽນແບບນີ້ເນາະ. ໂດຍ. ເພື່ອທີ່ວ່າບໍ່ໃຫ້ມັນມີໜູ ຫຼືວ່າອີຫຍັງເອີ້ນວ່າ ມອດດ້ວງນີ້ນະ ມັນສ່ວນຫຼາຍມັນມັກກິນເນາະ. ໂດຍ. ແມ່ນ. ພີ່ນ້ອງເອີຍ ເປີດພາບມາບາດນີ້ ເປັນມື້ທີ 8 ພີ່ນ້ອງເອີຍ ວັນທີ 8 8 ວັນ ພີ່ນ້ອງເອີຍ ມື້ທີ 8 ເດືອນ 4 ປີ 2026 ພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີເດີ ພີ່ນ້ອງເດີ. ຫາຍໜ້າຫາຍຕາໄປຫຼາຍວັນເຕີບ ພີ່ນ້ອງເອີຍ ທາງບ່າວຊາຍບໍ່ໄດ້ເອົາລົງຄລິບ ກະຊິມາບອກ FC ໃນມື້ນີ້ ພີ່ນ້ອງເອີຍ ທີ່ວ່າບໍ່ໄດ້ລົງຄລິບ ແລ້ວກະຊິບໍ່ໄດ້ແຈ້ງ FC ກະຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີ. ເພາະວ່າບ່າວຊາຍກະໄດ້ອອກໄປສວນ ພີ່ນ້ອງເອີຍ ໄປຊ່ວຍທາງເອື້ອຍ ຕິດພາລະກິດ ພໍດີທິດໜຶ່ງເຕັມໆ ພີ່ນ້ອງເອີຍ ໄປຊ່ວຍທາງເອື້ອຍເພິ່ນປູກມັນ ພີ່ນ້ອງເອີຍ. ເອື້ອຍເພິ່ນກະບໍ່ມີຄົນຂັບລົດແດ່ ພີ່ນ້ອງເອີຍ ກະເລີຍໄດ້ໄປຊ່ວຍ. ມື້ນີ້ບ່າວຊາຍກະເລີຍແລ້ວພາລະກິດ ບາດນີ້ກະຊິໄດ້ອອກອັບເດດໄປເລື້ອຍໆ ພີ່ນ້ອງ ມັນກະຊິໄດ້ລົງຄລິບທຸກວັນບາດນີ້ ເພາະວ່າທາງບ່າວຊາຍກະລົດຊໍແດ່ ພີ່ນ້ອງເອີຍ ຕອນນັ້ນ. ມື້ນີ້ກະເລີຍໄດ້ເງິນຈາກ ຫຼືວ່າໄດ້ສ້ອມແປງລົດ ພີ່ນ້ອງເອີຍ. ກະບ່າວຊາຍກະຫາເງິນແດ່ ພີ່ນ້ອງ ເພື່ອແປງລົດນີ້ແຫຼະ ບໍ່ມີເງິນມີຄຳ ເພາະລົດກະໄດ້ຊໍອັນນັ້ນ ພີ່ນ້ອງເອີຍ ຈັກມັນດັງ. ນີ້ກະມື້ນີ້ກະໄປເຊັກເບິ່ງ ໄປຖາມ ຄົມລາຄາ ພີ່ນ້ອງເອີຍ ວ່າຊິແປງລົດແດ່. ນີ້ກະຂີ່ພໍໄດ້ຢູ່ ຂີ່ມາທາງນີ້ກະເຂົ້າມາທາງໜອງບຸດສະບາ ພີ່ນ້ອງເອີຍ. ມື້ນີ້ຈັກເພິ່ນອອກໄປໃສ ພີ່ນ້ອງເອີຍ ກະດຽວຊິເຂົ້າໄປຖາມທາງນ້ອງເພິ່ນ ພີ່ນ້ອງເອີຍ ເພາະວ່າບໍ່ໄດ້ອັບເດດທາງນ້ອງເພິ່ນກະຫຼາຍມື້ຫຼາຍວັນແລ້ວ ພີ່ນ້ອງເອີຍ. ເພາະວ່າບ່າວຊາຍບໍ່ໄດ້ເຂົ້າມາຫານ້ອງເພິ່ນ ມື້ວານນີ້ກະເຂົ້າມາ ທາງນ້ອງເພິ່ນໂທມາຕອນແລງໆ ພີ່ນ້ອງເອີຍ ກະເຂົ້າມາຫາທາງນ້ອງເພິ່ນ ພໍດີໄດ້ພັດລົມ ພີ່ນ້ອງ ໄດ້ພັດລົມເມື່ອມື້ວານນີ້ ໄດ້ພັດລົມໜ່ວຍໜຶ່ງ ພີ່ນ້ອງເອີຍ. ທາງອັນນັ້ນແຫຼະ ພໍ່ປາຢູນເພິ່ນຊື້ໃຫ້ ພີ່ນ້ອງເອີຍ ໃຫ້ບ່າວຊາຍ ເພິ່ນໃຫ້ທາງນ້ອງບຸດສະບາ ນ້ອງບຸດສະບາກະບໍ່ເປັນໄປສົ່ງ ກະເລີຍໃຫ້ບ່າວຊາຍມາເອົາ. ບ່າວຊາຍກະຖືກເຊີໄພມື້ວານນີ້ ດີໃຈ ບໍ່ເຄີຍທີ່ວ່າຊິຖືກເຊີໄພພັດລົມແບບນີ້ຈັກເທື່ອ ພີ່ນ້ອງ. ຂອງແບບວ່າທີ່ວ່າເຊີໄພນີ້ບໍ່ມີ ພີ່ນ້ອງເອີຍ ບ່າວຊາຍນີ້ ມີແຕ່ຄັ້ງແລກເລີຍ ພີ່ນ້ອງ ຈົນເວົ້າຫຍັງບໍ່ອອກເລີຍ. ຄິດວ່າທາງນ້ອງເພິ່ນຊື້ມາສອງອັນເພື່ອອັນນັ້ນແຫຼະ ລຸງ ແລ້ວກະທາງແມ່ແດ່ ຄິດວ່າ ພີ່ນ້ອງເອີຍ ກະບໍ່ຮູ້ ແທ້ເພິ່ນຊື້ໃຫ້ບ່າວຊາຍ. ໄປພີ່ນ້ອງ ດຽວເຂົ້າໄປຫາທາງນ້ອງເພິ່ນ. ນີ້ກະເຮືອນຄົວ ພີ່ນ້ອງເອີຍ ເຮືອນຄົວນ້ອງບຸດສະບາ ຍັງບໍ່ທັນຕໍ່ເຕີມ ພີ່ນ້ອງເອີຍ ຍັງຂາດແຕ່ເຮືອນຄົວ ທາງເຮືອນນ້ອງເພິ່ນ ເພາະວ່າມັນຊິມຸງກະບໍ່ໄດ້ ພີ່ນ້ອງເອີຍ ສ້ອມແຊມຫຍັງກະບໍ່ໄດ້ຕອນນີ້ ເພາະວ່າທາງເຮືອນຄົວທາງນ້ອງເພິ່ນນີ້ ຖ້າເຮັດກະຕ້ອງໄດ້ເຮັດໃໝ່ ພີ່ນ້ອງເອີຍ. ເພາະວ່າຊື້ເສົາກະມີແລ້ວ ເສົາກະມີສອງສາມອັນ ພີ່ນ້ອງເອີຍ. ຖ້າຊື້ກະຊື້ສ່ຳອັນໜຶ່ງສອງອັນມາເພີ່ມ ພີ່ນ້ອງ ເຮັດຫົກເສົາ ເຮັດນ້ອຍໆ ຕ່ຳໆ ໂລດ ຖ້າເຮັດ ພີ່ນ້ອງ. ທາງເຮືອນນ້ອງເພິ່ນກະມີແຕ່ແຄ່ນີ້ ກະບໍ່ໄດ້ໄປ ພີ່ນ້ອງເອີຍ. ທາງອ້າຍບ່າວນົງເພິ່ນແຊັດມາຢູ່ ພີ່ນ້ອງ ວ່າໄປປູກກາເຟທາງອ້າຍບ່າວຕຽງແດ່. ບ່າວຊາຍກະບໍ່ໄດ້ຂຶ້ນໄປ ພີ່ນ້ອງເອີຍ ເພາະວ່າລົດມັນຍັງອອກທາງໄກບໍ່ໄດ້ ພີ່ນ້ອງເອີຍ. ວ່າຊິໄປກັບບ່າວມິກແຫຼະ ແຕ່ວ່າລົດຂອງບ່າວຊາຍນີ້ມັນອອກໄປໄກບໍ່ໄດ້ ພີ່ນ້ອງເອີຍ. ໂອ້ ລຽນພື້ນເປັນລະບົບລະບຽບ ພີ່ນ້ອງເອີຍ. ໂອ້ ນ້ອງເພິ່ນກະເກັບພື້ນ ພີ່ນ້ອງເອີຍ ຈັກໄດ້ມາແຕ່ໃສ ພື້ນຄືຫຼວງຫຼາຍອີ່ຫຼີ. ໂອ້ ຊື້ອັນນັ້ນ ໄວຕາມິວມາໃຫ້ ພີ່ນ້ອງເອີຍ. ລົດບ່າວຊາຍມັນດັງໂຕນີ້ພີ່ນ້ອງ ມັນດັງຢູ່ໃນຈັກມັນພີ່ນ້ອງ. ນີ້ກະມັນເລີ່ມໄຄແນ່ແລ້ວ ມັນບໍ່ດັງ ມັນດັງບໍ່ແຮງ ດັງກະວ່າຢາກແປງ ເພາະວ່າມັນດັງແຮງຫຼາຍ ມັນອາດຊິ ບາງທີເພທາງນັ້ນທາງນີ້ອີກ ມັນກະຊິເສຍຫຼາຍພີ່ນ້ອງ. ມັນດັງໜ້ອຍໜຶ່ງກະໝາງເບິ່ງແຫຼະ ໃສ່ບາງທີຊິເສຍບໍ່ຫຼາຍແນ່ພີ່ນ້ອງເອີຍ. ພຸ້ນນ້ອງເພິ່ນເກັບພື້ນ. ໂອ້ ນີ້ກະເປັນເວລາຊ່ວງບ່າຍໆ ພີ່ນ້ອງເອີຍ 2-3 ໂມງ. ໂອ້ ຂະຫຍັນເນາະ ເກັບຜ້າເກັບພື້ນພີ່ນ້ອງເອີຍ. ໂອ້ ໄປຫານ້ອງເພິ່ນ. ສະບາຍດີເດີ. ໂດຍ ສະບາຍດີ. ບໍ່ໄດ້ມາຫາດົນພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງ. ໂອ້ ເມື່ອຍຫວາ? ໂດຍ. ສະບາຍດີພໍ່ແມ່ພີ່ນ້ອງ FC ພີ່ນ້ອງເອີຍ ດົນລະ ທາງນ້ອງບຸດສະບາບໍ່ໄດ້. ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ບໍ່ໄດ້ອອກໄປທາງໃດບໍ່ນີ້? ໄປ. ໄປ. ໂດຍ. ມາລະ? ໂດຍ. ໄປໃດ? ໄປໃສ? ໄປປູກມັນ ຮັບຈ້າງ ປູກມັນ. ອໍ ຄືມາໄວມື້ນີ້ 2 ໂມງ 3 ໂມງ. ແລ້ວ. ແລ້ວ ແລ້ວ. ໂດຍ. ໂອ້ ສວນເພິ່ນບໍ່ຫຼາຍບໍ່? ຫຼາຍ ແຕ່ວ່າເພິ່ນຕີຄູ່ຫັ້ນນະ ມັນໄວ. ໂອ້ ປູກມື້ເຊົ້ານີ້ພໍດີ 10 ຄົນ. ມາຈາກສວນມັນກະ ຜ່າພື້ນ ແລ້ວກະຊິຂົນໄປມ້ຽນ. ໂອ້ ບ່າວຊາຍມາຈະແມ່ນຖືກເວລາອີ່ຫຼີເນາະພີ່ນ້ອງເອີຍ ມາມ້ຽນພື້ນພີ່ນ້ອງ. ໄປຫາມື້ວານນີ້ກະຜ່ານຳ. ໄປມື້ວານນີ້ບໍ່? ໂດຍ ໄປຫາພື້ນມື້ວານນີ້ກະຕອນປະມານ 3 ໂມງ 4 ໂມງນີ້ແຫຼະ. ໂອ້ ໄປຫາແລ້ວກະເອົາມາຜ່ານຳ ຂົນມາຜ່າ. ແລ້ວມື້ນີ້ກະຕອນເຊົ້າໄປເຮັດວຽກ ກະພໍດີແລ້ວ ແລ້ວກະມາໄວ ກະມາຜ່າພື້ນ. ບໍ່ເມື່ອຍບໍ່ເຮັດວຽກ? ເມື່ອຍ. ເມື່ອຍ. ແນວເພີ່ມພະລັງພີ່ນ້ອງເອີຍ. ຊື້ອັນນີ້ນົມ ບໍ່ມີຫຍັງ ບໍ່ຈັກຊິຊື້ຫຍັງພີ່ນ້ອງເອີຍ. ບ່າວຊາຍກະມີງົບບໍ່ຫຼາຍແດ່ ຊື້ວິຕາມິວ 10-20 ພັນ ລົງທຶນ. ຂອບໃຈເດີ. ນັ່ງພັກກ່ອນຈັກໜ້ອຍຈຶ່ງຂົນ ແລ້ວບ່າວຊາຍຂົນຊ່ອຍພີ່ນ້ອງເອີຍ. ຈະແມ່ນຂະຫຍັນອີ່ຫຼີ ມາຈາກສວນມັນແລ້ວກະຜ່າພື້ນພີ່ນ້ອງເອີຍ ຄົນຂະຫຍັນ. ດົນແລ້ວເດ້ບໍ່ໄດ້ມາ ທີ່ວ່າບໍ່ໄດ້ອັບເດດທາງນ້ອງເພິ່ນ. ປົກກະຕິນີ້ອັບເດດໄປກັບນ້ອງເພິ່ນຄູ່ມື້. ບ່າວຊາຍຕິດພາລະກິດນັ້ນແຫຼະ ລົດ ແລ້ວກະໄປຊ່ວຍທາງເອື້ອຍປູກມັນ. ໂດຍ. ບໍ່ໄດ້ເຂົ້າມາ ຄືທີ່ເວົ້າມື້ນັ້ນ ມື້ວານນີ້ບໍ? ບ່າວຊາຍລົງຄລິບຕອນເຊົ້າພີ່ນ້ອງເອີຍ ມື້ວານນີ້ມາຄ່ຳແດ່ ແຕ່ວ່າບໍ່ຄ່ຳປະມານ ຕື່ມກະສັນຍານບ່າວຊາຍບໍ່ມີສັນຍານແດ່ ມັນລົງຊ້າ. ໂດຍ ນ້ອງກໍໄປຮັບຈ້າງຄູ່ມື້. ສອງມື້ແລ້ວເດ້ ໄດ້ມາແຕ່ເວັນ. ມື້ວານນີ້ລະມັນເຂົ້າບໍ່ພໍ. ແລ້ວມື້ນີ້ກໍພໍດີແລ້ວ 1 ໂມງ ພໍດີມາກິນເຂົ້າ ກິນເຂົ້າແລ້ວກໍພໍດີເອົາຜ້າພື້ນ ກິນ ເພີ່ມພະລັງລົງງານຕໍ່ໄດ້ບັດນີ້ ຈົນມືໂພງ ໂພງໝົດນະ ມືໂພງແລ້ວຜ້າພື້ນເລີຍ. ບໍ່ແມ່ນນ້ອຍໆເດ້ ພື້ນ ເຜື່ອມັນຊິແຕກ ຫຼືວ່າເຜື່ອມັນຊິອັນນັ້ນ ຍາກ ຕ້ອງໄດ້ຜ່າທຸກອັນເລີຍບໍ່ນີ້? ໂດຍ. ໂອ້ ເອົາສັງຜ່ານີ້? ນີ້ແຫຼະ. ໂອ້ ຜ່າອັນນີ້ນີ້ ດັງສຳບາຍແລ້ວ ພີ່ນ້ອງເອີຍ ດັງຊຸມເຂົ້າສາມດົ້ນນີ້ກະສຸກແລ້ວເຂົ້ານີ້. ເອົາຕົວນີ້ຜ່າ. ໂອ້ ເຂົ້າສາມດົ້ນສຸກແລ້ວ. ເປັນຈັ່ງໃດ? ລອງບໍ່? ຫຶ? ຊິຜ່າໃຫ້ເບິ່ງ. ລອງເບິ່ງ ໄດ້ບໍ່ຜ່າ? ລອງຜ່າເບິ່ງ. ມື້ວານນີ້ບໍ່ຜ່ານີ້ ຫຼືວ່າມື້ນີ້ນຳ? ມື້ວານນີ້ກໍຜ່ານີ້ເດ້ ຕົວນີ້. ໂອ້ ມື້ວານເຕັມຕົວນີ້ ແລ້ວກໍກັບເຄິ່ງ ແລ້ວກໍຕອນເຊົ້າອີກກໍໜ້ອຍໜຶ່ງ ແລ້ວກໍພໍດີຜ່ານີ້ອີກໄປຮຽນ. ຕ້ອງໄປຜ່າ ບໍ່ດັງບໍ່ເປັນເດ້ເນາະ. ໂດຍ. ດັງດົນບັກໃຫຍ່ນັ້ນນີ້ແລ້ວເລີຍ. ໂອ້ ເພື່ອຊິໄດ້ອັນໜຶ່ງ ພີ່ນ້ອງເອີຍ ທາງນ້ອງເພິ່ນ ໂອ້ ຕ້ອງໄດ້ໃຊ້ແຮງຢ່າງໜັກພຸ້ນນະ. ບໍ່ໃຊ້ແຮງມັນກໍບໍ່ແຕກ. ຖ້າຖືກບ່ອນຕາມັນນີ້ບໍ່ແຕກ. ໂດຍ ແຕ່ມັນເປັນກະປູດ ມັນບໍ່ແຕກ. ເປັນກະປູດກະປີດແລ້ວໂລດ ຈົບເລີຍ ພີ່ນ້ອງເອີຍ. ຊີວິດ ພີ່ນ້ອງເອີຍ ຊີວິດນ້ອງບຸດສະບາ ຜູ້ທີ່ ຖ້າບໍ່ເຮັດກໍບໍ່ ນຳກັນກັບແມ່ເມື່ອວານນີ້ ເປັນຄົນຜ່າ ແມ່ເປັນຄົນ ຜ່າແລ້ວກໍເກັບໄວ້ເນາະ. ໂດຍ. ຜ່າສອງຄົນກັບແມ່ ພີ່ນ້ອງ. ບ່າວຊາຍກໍມາວານນີ້ກໍເມືອ ແຕ່ວ່າຕອນບ່າວຊາຍມາບໍ່ເຫັນນະ ພີ່ນ້ອງ. ອ້າຍເມືອ ວິນວ່າຫຼັງທີ່ວ່າເມືອບໍ່ໄປເອົາຟືນມາບໍ່? ໂດຍ. ໂອ້ ຫານ້າບ່າວຂຶ້ນໄປຕັດໃຫ້ ແລ້ວກໍເອົາມາ. ຖ້າມາທັນມື້ວານນີ້ໄປເອົານຳພໍດີ ເອົານຳມາ ໄປເອົາຟືນໃຫ້ນ້ອງເພິ່ນກະພໍໄດ້ແມ່ຍ່າດີໃຈ ໄດ້ຊ່ວຍ. ມີແມ່ນ້ອງໄປໃສ? ໄປເຮືອນບຸນ. ອໍ ລູກຂອງນ້າບ່າວເສຍ ມື້ນີ້ເຂົາຕັ້ງກອງບຸນ. ໜຶ້ງເຂົ້າແລ້ວເນາະ ຟືນນີ້ເນາະ. ໂດຍ. ເຂົ້າຍັງບໍ່ ເຂົ້ານ້ອງ? ໝົດແລ້ວ. ຮະ? ໝົດແລ້ວ. ໝົດແລ້ວເຂົ້າກິນ. ໂດຍ. ໂອ້ ນີ້ຍັງຊິໄປຮັບຈ້າງເອົາເຂົ້າ. ໂອ້ຍ ນ້ອງບໍ່ອັບເດດເລີຍ ຖາມນ້ອງຫຼາຍມື້ຫຼາຍເດືອນຫຼາຍວັນ ໝົດເຂົ້າກິນ ເພາະວ່າເຂົ້າກະມັນເປັນສຳຄັນນະ ພີ່ນ້ອງເອີຍ ມັນຕ້ອງໄດ້ກິນຄູ່ມື້ ຄັນຈະບໍ່ໝົດກະອົດທ້ອງເອງນະ ພີ່ນ້ອງເອີຍ. ຕອນນັ້ນມີເຂົ້າບໍ່ມີຟືນ ຕອນນີ້ມີຟືນບໍ່ມີເຂົ້າໜຶ້ງ. ມັນລຳບາກເນາະ. ໂດຍ. ທາງບ່າວຊາຍກະເງິນຢູທູບກະໄດ້ ບໍ່ໄດ້ຊ້ຳ ພີ່ນ້ອງເອີຍ ເດືອນນີ້. ພໍແລ້ວຊັ້ນ. ເດືອນນີ້ ເດືອນໜ້າພຸ້ນແຫຼະ ພີ່ນ້ອງເອີຍ ຖ້າໄດ້ບາງທີຊິໃຫ້ນ້ອງເພິ່ນແດ່. ຢ້ານມັນຊິເຫຼືອ. ຫຶ ພໍແລ້ວບໍ່? ມັນຊິກອງໂດຍ. ມີແຕ່ເກັບກອງເນາະ. ໂດຍ. ມັນຊິເຫຼືອ. ໃຊ້ແນວໃດເກັບກອງເກັບຫຍັງ? ໃສ່ລໍ້ເນາະ. ໃສ່ລໍ້. ໃສ່ຫຼາຍເດ້ ໜັກເດ້. ເບິ່ງນ້ອງເພິ່ນເຮັດກ່ອນ ພີ່ນ້ອງເອີຍ ຈັກໜ້ອຍຊ່ວຍນ້ອງເພິ່ນ ເບິ່ງວິທີນ້ອງເພິ່ນເຮັດກ່ອນເດ້. ໂອ້ ລຽນແບບນີ້ເນາະ. ໂດຍ. ເພື່ອທີ່ວ່າບໍ່ໃຫ້ມັນມີໜູ ຫຼືວ່າອີຫຍັງເອີ້ນວ່າ ມອດດ້ວງນີ້ນະ ມັນສ່ວນຫຼາຍມັນມັກກິນເນາະ. ໂດຍ. ແມ່ນບໍ່? ເຮົາເຮັດແບບນີ້ມັນສະບາຍເຮົາເອງ. ຢ້ານດ້ວງຢ້ານຫຍັງນີ້ເນາະ. ໂດຍ. ໂອ້ ໝາກເຂືອບັດນີ້ ໃສໝາກ ຄືບໍ່ເຫັນໝາກເຂືອນີ້? ໝາກເຂືອກໍບໍ່ມີໝາກ ພີ່ນ້ອງເອີຍ. ປູກໃກ້ເຮືອນຄົວ ອັນນີ້ແຫຼະ. ມັນປຸງເອງ. ມັນເກີດຂຶ້ນເອງແບບນັ້ນນະ. ມື້ໜຶ່ງເກັບ ບໍ່ມີມືກ້ອງບໍ່ສາຍ ເກັບຊ່ອຍກັນຈຶ່ງໄວ ພີ່ນ້ອງເອີຍ. ມາ ໂອ້ຍ ໝົດ ໝົດ. ເປັນຈັ່ງໃດ ບໍ່ໄດ້ມາຫຼາຍມື້ຫຼາຍວັນ ບໍ່ໄດ້ອັບເດດ ຄິດຮອດກັນຢູ່ບໍ່? ຮະ? ຄິດຮອດກໍບໍ່ກ້າບອກດອກ ພີ່ນ້ອງເອີຍ. ນີ້ກໍບໍ່ສູ້ໄດ້ຢູ່ເຮືອນນະ ມີແຕ່ໄປເຮັດວຽກທຸກມື້. ບໍ່ໄດ້ສູ້ຢູ່ເຮືອນ. ໂດຍ. ມີແຕ່ໄປເຮັດວຽກທຸກມື້ເລີຍ. ໄປເຮັດວຽກເຮັດງານເນາະ. ໂດຍ. ໂອ້. ເອົາໂຕຍາວ ເອົາໂຕສັ້ນໆ ໂຕຍາວ ໂຕອັນນັ້ນແຫຼະ. ໄປກອງພຸ້ນຕິ. ກອງຫັ້ນ ເອົາໝົດນີ້ກ່ອນເນາະ. ມາ ໄປເດີພີ່ນ້ອງເດີ ເກັບພື້ນຊ່ອຍນ້ອງບຸດສະບາ. ບ່າວຊາຍນີ້ຖືກແຕ່ວຽກພີ່ນ້ອງເອີຍ ກະບໍ່ເຄີຍຂັດພີ່ນ້ອງ ສູ້ເລີຍ ບໍ່ມີຖອຍ ວຽກກະບໍ່ໜີ. ແຕ່ລະບໍ່ລົດ ລົດກະຂີ່ມາໄກໄດ້ຢູ່ ວ່າຊິແປງມື້ອື່ນມື້ຮືນີ້ແຫຼະ ແປງ ມັນຍັງຂີ່ພໍໄປໄດ້ໜ້ອຍໜຶ່ງ. ໄປ ເຕັມແລ້ວ. ໄປ ພີ່ນ້ອງ ໃຫ້ນ້ອງບຸດສະບາ. ບໍ່ໜັກດອກໃສ່ລໍ້ເນາະ. ໂດຍ ໜັກບໍ່? ບໍ່. ໄວ້ຢູ່ກະລາງເຮືອນຄົວ ພີ່ນ້ອງເອີຍ. ເກັບພື້ນ ພີ່ນ້ອງເອີຍ. ເຮົາລຽນແບບນີ້ນີ້ມັນກະອັນນັ້ນເນາະ ຊິເວົ້າແລ້ວມັນໜູບໍ່ກິນ. ຊິຮອດໜ້າຝົນເດ້ ປະຢູ່ນອກກໍບໍ່ໄດ້. ໂອ້ ປະໃຫ້ປຽກຝົນແດ່ ແລ້ວກໍບໍ່ໃຫ້ຖືກປວກເນາະ. ໂດຍ. ໂອ້ ມົດແດງໄພ. ມົດແດງໄພຢູ່ອັນນີ້ດອກ ພີ່ນ້ອງເອີຍ ກົງເຄືອນີ້ດອກ. ເຈັບເດ້ພີ່ນ້ອງ ມັນຂົບນະ ໂຕນ້ອຍໆ ຂົບເຈັບຄັນ ເປັນຕຸ່ມເລີຍເດ້ນີ້ ພີ່ນ້ອງເອີຍ ຂົບຄາວດຽວນະ ເປັນຕຸ່ມໄວເດ້ ເປັນ. ສູ້ໆເດີນ້ອງເດີ. ມາໃຫ້ກຳລັງໃຈ ໃຫ້ກຳລັງໃຈນ້ອງບຸດສະບາ ພີ່ນ້ອງເອີຍ ຄົນຂະຫຍັນ. ບໍ່ໄດ້ອັບເດດທາງນ້ອງເພິ່ນ ຊ່ວງນີ້ນ້ອງເພິ່ນກະຄາວຽກແດ່. ຖ້າຊິ ໄປຮັບ ຖ້າຊິພານ້ອງເພິ່ນອອກໄປຊ່ວຍ ຫຼືວ່າຍັງບໍ່ທັນໄປຫາຕາກັບຍາຍເພິ່ນ ທາງນ້ອງເພິ່ນ ດົນແລ້ວເດ້ບໍ່ໄດ້ເຂົ້າໄປ ພີ່ນ້ອງເອີຍ. ມື້ອື່ນ ຖ້າມື້ໃດວ່າງໄປຢ້ຽມຢາມ. ຫຶ? ມື້ອື່ນນີ້ບໍ່ໄດ້ໄປ ເພິ່ນແລ້ວ ຖ້າເຈົ້າໃໝ່ອີກ. ໂອ້ ຖ້າເຈົ້າໃໝ່ອີກ. ໂດຍ ແລ້ວ ແລ້ວ ແລ້ວເຈົ້າທີ່ໄປຮັບຈ້າງສາມມື້. ນີ້ຖ້າເບິ່ງເຈົ້າໃໝ່ອີກເນາະ. ໂດຍ. ໂອ້ ລຽນງາມອີ່ຫຼີ. ແຕ່ວ່າເຮືອນຄົວນີ້ແຫຼະ ລຽນງາມເຮືອນຄົວ ອັນນີ້ກໍຮຽບຮ້ອຍແລ້ວພີ່ນ້ອງເອີຍ. ເຮືອນຄົວມັນດົນແລ້ວຊິຂຶ້ນໄປແປງ ທາງນ້ອງເພິ່ນວ່າຂຶ້ນບໍ່ໄດ້ ຢ້ານລົ້ມ ຢ້ານມັນຫັກຫັ້ນແຫຼະພີ່ນ້ອງເອີຍ. ຂັບມານີ້ຕິ ເອົາເລີຍບໍ່? ສູ້ພີ່ນ້ອງເອີຍ ສູ້ເກັບຄືນນີ້ແຫຼະ. ຄ່ອຍເກັບໄປ ດຽວກໍແລ້ວ ພີ່ນ້ອງເອີຍ. ບັດແລ້ວ ແລ້ວເອງດອກ ແປັບດຽວ ເຮັດວຽກນີ້ບໍ່ຍາກ ແມ່ນບໍ່ນ້ອງ? ໂດຍ ເຮັດທຸກມື້ ທຸກມື້ ເຮັດທຸກມື້ທຸກວັນ. ມື້ລະໜ້ອຍ. ບໍ່ເມື່ອຍບໍ່? ເມື່ອຍ. ເມື່ອຍກໍສູ້ບໍ່? ໂດຍ. ຖ້າບໍ່ເຮັດກະ ບໍ່ເຮັດກະບໍ່ມີ. ບໍ່ເຮັດກະບໍ່ມີ ບໍ່ເຮັດກະບໍ່ມີກິນ ຄືທີ່ວ່າແຫຼະພີ່ນ້ອງເອີຍ. ພານ້ອງເພິ່ນໄປຖ່າຍຄລິບກະ ເດືອນນີ້ໄດ້ ເດືອນທີ່ວ່າພານ້ອງເພິ່ນໄປໄດ້ມີແຕ່ 90 ປາຍຫຼຽນພີ່ນ້ອງເອີຍ. ຖ້າເບິ່ງເດືອນຮືອອກຮອດ 100 ຫຼຽນ ມັນກໍບໍ່ອອກເງິນພີ່ນ້ອງເອີຍ. ຖ້າມັນອອກພຸ້ນແຫຼະ ຊິໃຫ້ທາງນ້ອງເພິ່ນເປັນຂອງຂວັນພີ່ນ້ອງເອີຍ ຖືວ່າໄປກັບບ່າວສາຍ ໄປຖ່າຍເຮືອນຕາກັບຍາຍ ພໍດີເດືອນໜຶ່ງເຕັມໆ ພີ່ນ້ອງເອີຍ. ທາງນ້ອງເພິ່ນໄປກັບບ່າວສາຍ ມີແຕ່ຖ້າເບິ່ງເດືອນນີ້ ຖ້າໄດ້ກໍຊິອອກພຸ້ນແຫຼະ ເດືອນ 5 ພຸ້ນແຫຼະພີ່ນ້ອງເອີຍ. ເດືອນ 5 ວັນທີ 20 ປາຍພຸ້ນເອີຍ ເພາະວ່າ ເດືອນນີ້ບໍ່ຮອດ 100 ຫຼຽນ ບໍ່ໄດ້ເງິນ. ຄ່ອຍເຮັດໄປພີ່ນ້ອງເອີຍ ກຳລັງມືໃໝ່ ບໍ່ໄດ້ໄປກັບທີມງານພີ່ນ້ອງເອີຍ ມີແຕ່ອັບເດດທາງນ້ອງບຸດສະບາ ບ່າວສາຍກະ ເພາະວ່າກໍບໍ່ໄດ້ໄປນຳພວກອ້າຍໆ ພີ່ນ້ອງເອີຍ. ລົດຍັງມີບັນຫາບໍ່? ຮະ? ລົດຍັງມີບັນຫາ ບໍ່ໄດ້ໄປ. ນັ້ນແຫຼະ ລົດມັນໃຊ້ງານໄປໄກບໍ່ໄດ້ ກອງຕູນພຸ້ນພີ່ນ້ອງເອີຍ ໄກ. ຄັນວ່າດິນບ່າວຕຽງກໍໄກເຕີບພີ່ນ້ອງ ຖ້າຂີ່ລົດຈັກໄປໄທບ້ານບ່າວສາຍກໍປະມານ 20 ປາຍກວ່າຫຼັກພຸ້ນພີ່ນ້ອງເອີຍ. ໃຫ້ນ້ອງເພິ່ນຂົນພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບມັນກໍໄດ້ຍາວແລ້ວພີ່ນ້ອງ ດຽວຊິຂົນພື້ນຊ່ວຍທາງນ້ອງເພິ່ນເດີນ້ອງເດີ. ທາງບ່າວສາຍກໍຊິຈົບຄລິບກ່ອນພີ່ນ້ອງເອີຍ. ຈັ່ງໃດກໍສູ້ໆ ພີ່ນ້ອງເອີຍ. ບາຍບາຍ FC ພໍ້ກັນຄລິບໜ້າເນາະ. ເອົາໄວ້ພໍ້ກັນຄລິບໜ້າ. ເພາະວ່າບໍ່ໄດ້ອັບເດດທາງນ້ອງເພິ່ນ ພີ່ນ້ອງເອີຍ. ກະ FC ກະໜ້າຊິຄິດເຖິງທາງນ້ອງບຸດສະບາ. ມີຄົນຄິດຮອດຢູ່ບໍ່? ໂອເຄ ມາ ກະຊິຂໍໃໝ່ພີ່ນ້ອງເອີຍ ຈົບຄລິບໄປກ່ອນພີ່ນ້ອງເອີຍ. ເພາະວ່າໂທລະສັບບ່າວສາຍກໍຄືວ່າແຫຼະພີ່ນ້ອງເອີຍ ມັນເກັບຄວາມຈຳໄດ້ບໍ່ຫຼາຍນີ້ ກໍຈັກຊິໄດ້ຫຼືບໍ່ພີ່ນ້ອງເອີຍ. ກະ 20 ປາຍນາທີແລ້ວ ເພາະວ່າມັນເກັບຄວາມຈຳໄດ້ບໍ່ຫຼາຍ ໂທລະສັບບ່າວສາຍ ຖ່າຍກະເປັນພາບມົວໆແດ່ ເພາະວ່າມັນລາຄາສຳລັບແລ້ວກໍເປັນເງິນໄທປະມານຢູ່ 3-4 ພັນພີ່ນ້ອງເອີຍ. ບໍ່ແພງ ວ່າພໍໄດ້ຖ່າຍຄລິບ ດາມຄລິບ ມື້ໜຶ່ງດາມຄລິບໜຶ່ງ ຖ້າໄດ້ກໍຖືວ່າໂອເຄແລ້ວພີ່ນ້ອງ ໂທລະສັບບ່າວສາຍ. ໂອເຄ ມີແຕ່ຊິຊ່ວຍທາງນ້ອງບຸດສະບາພີ່ນ້ອງເອີຍ ເກັບພື້ນເນາະ. ນຶກວ່າຄລິບມັນຍາວ ຊິຖ່າຍເພື່ອເກັບພື້ນກໍອາດຊິຫຼາຍເຕີບເດ້ພີ່ນ້ອງເອີຍ ຢ້ານຄວາມຈຳບ່າວສາຍເກັບບໍ່ໄດ້ຫັ້ນນະພີ່ນ້ອງເອີຍ. ພີ່ນ້ອງເອີຍ ກ່ອນອື່ນກະຊິຂໍຂອບອົກຂອບໃຈທັງພໍ່ໆແມ່ໆ ແລ້ວກະ FC ເບິດສູ່ຜູ້ສູ່ຄົນເດີ ທີ່ວ່າຍັງບໍ່ຫຼົງບໍ່ລືມບ່າວສາຍ ແລ້ວກະນ້ອງບຸດສະບາ ກະຊິຂໍຂອບອົກຂອບໃຈຫຼາຍໆ. ຂໍໃຫ້ພອນພໍ່ແມ່ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍເໝິດສູ່ຄູ່ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ກະຢ່າລືມຄອມເມັນມາຫຼິ້ນມາຫົວນຳບ່າວສາຍໄດ້ ຕອບທຸກຄອມເມັນພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ບາຍບາຍ.